ງຫຼັງ. ຂໍຂອບໃຈໝວກກັນນັອກໄວ້ເດີ ຈາກຮ້ານນິວສະແມໄລ ຄັນໄດ້ ຄັນຮ້ານນີ້ດີ ຢາກໄດ້ອີກຈັກໜ່ວຍ. ໂອເຄ. ແລະຕອນນີ້ເຮົາຮອດສະຖານທີ່ຈັດງານແລ້ວ. ແມ່ນ ງານກຳລັງຊິເລີ່ມເນາະ ແບບນີ້. ຕອນນີ້ກະຄິດວ່າໜ້າຈະມີສອງສາມທີມແລ້ວທີ່ມາ ທີ່ວ່າມານັ່ງເຝົ້າ. ອໍ ມີແລ້ວ ມີທີມຂອງຂວັນກໍມາແລ້ວເນາະ ຫຼາຍທີມ. ເອົາ ຖ່າຍຮູບນີ້ເອົາ. I got a condo in Manhattan. Baby girl, what's happening? You and your ass invited, so gonna get to clapping. Go pop it for a plan, pop it for me. Turn around and drop it for a plan, drop it for me. I rent a beach house in Miami. Wake up with no jammies. Lobster tail for dinner. Julio served that scampi. You got it if you want it. Got it if you want it. Said you got it if you want it. Take my wallet if you want it now. Jump in the Cadillac. Girl, let's put some miles on it. Anything you want, just to put a smile on it. You deserve it, baby. You deserve it all. And I'm gonna give it to you. Gold jewelry shining so bright. Strawberry champagne on us. Lucky for you, that's what I like. That's what I like. Lucky for you, that's what I like. That's what I like. Sex by the fire at night. Silk sheets and diamonds on us. Lucky for you, that's what I like. That's what I like. Lucky for you, that's what I like. That's what I like. I like. Pop it for me. Trips to Puerto Rico, say the word and we go. You can be my flica, girl, I'll be your flico, mamacita. I would never make a promise that I can't keep. I promise that your smile ain't gonna never leave. Shopping sprees in Paris, everything 24 carats. Take a look in that mirror, now tell me who's the fairest. Is it you? Is it you? Is it me? Say it's us, and I'll agree, baby. Jump in the Cadillac. ສະບາຍ ກໍເລີຍສະບາຍ. ເຈົ້າ ດຽວເຮົາຊິມາສອບຖາມເນາະ ເລື່ອງລາວຄລິບວິດີໂອຂອງອ້າຍໄດ້ແຮງບັນດານໃຈມາຈາກໃສ ແລະ ອັນໃດຄືໝາກຫົວໃຈຂອງຄລິບວິດີໂອນັ້ນ? ໂດຍ ແຮງບັນດານໃຈຂອງການສ້າງ ໂດຍ ເນາະ ຫຼັກໆເລີຍກໍຄືວ່າ ພວກເຮົາຢາກໃຫ້ຄົນລາວເຮົາຮູ້ວ່າ ແອັກຊັນ ຫຼືວ່າສະຕັນແມນ ການຕໍ່ສູ້ຢູ່ບ້ານເຮົານີ້ນະ ມັນມີເນາະ ມັນມີ. ໂດຍ ພວກເຮົາເອງເນາະ ບາງຄົນເຊື່ອມີແຕ່ປະເທດອື່ນເດ້ ການຕໍ່ສູ້ແອັກຊັນ ບໍ່ທັນເຫັນເນາະ. ຍັງບໍ່ເຫັນແບບຝີມືຂອງຄົນລາວເຮົາແບບເຕັມໆ ແມ່ນບໍ່? ແຮງບັນດານໃຈກໍໄດ້ມາຈາກວ່າ ຢາກໃຫ້ທຸກຄົນຮັບຮູ້ວ່າແອັກຊັນມັນມີແທ້ຢູ່ລາວ. ສ່ວນເນື້ອເລື່ອງຂອງເຮົາເນາະ ຈຸດປະສົງເນື້ອເລື່ອງຂອງເຮົາຢາກຖ່າຍທອດກ່ຽວກັບໄພສັງຄົມທີ່ເຮົາເຫັນທີ່ເຂົາເຈົ້າລັກໝວກກັນນັອກ ມີກຸ່ມຄົນທີ່ບໍ່ດີຫາລັກ ເຮົາກໍເຫັນໃນກັນຢູ່ເຟສບຸກເນາະ. ເຈົ້າ. ແລ້ວກໍສຳຄັນກໍຄື ຢາກໃຫ້ຮູ້ວ່າພວກເຮົາຮຽນສິລະປະການຕໍ່ສູ້ ການປ້ອງກັນໂຕ ທີ່ພວກເຮົາຮຽນມາຖ່າຍທອດໃຫ້ເບິ່ງຊື່ໆ. ໂດຍ ກໍດຽວວ່າສຳຄັນກໍຄືໝວກກັນນັອກເສຍໄປຫຼາຍໜ່ວຍແລ້ວຊັ້ນເນາະ ເນາະ ມີໃຜເສຍໄປແດ່ຈັກໜ່ວຍແລ້ວໝວກກັນນັອກເນາະ. ມາ ມື້ນີ້ກໍຖືວ່າເຮົາໄດ້ຖ່າຍທອດຜ່ານທາງຄລິບວິດີໂອຄລິບນີ້ເນາະ ເຈົ້າ ໜຶ່ງກໍຄືໃຫ້ເຫັນຄວາມສາມາດ ແລະ ໄດ້ຍິນມາວ່ານັກສະແດງແຕ່ລະຄົນທີ່ສະແດງຢູ່ໃນຫັ້ນເປັນອາຈານສອນ ລະດັບອາຈານເລີຍບໍ? ອາຈານສອນນີ້ແມ່ນຂ້ອຍເປັນຜູ້ສອນເອງ. ໂດຍ ແລະ ນັ້ນແມ່ນທີມງານທີ່ເອີ້ນວ່າເປັນສະຕັນ ຍົກມືຂຶ້ນ ສະຕັນຂ້ອຍ ມີທັງຍິງທັງຊາຍ ແລະ ເດັກນ້ອຍ. ໂດຍ ຖ້າຜູ້ໃດຢາກຝາກລູກໄປເປີດສອນ ວ້າຍ ທີມງານໂຄສະນາເນາະ ທີມງານ ດຽວເຮົາສົ່ງບິນເກັບເງິນໄປຕາມຫຼັງເນາະ. ຂອບໃຈຫຼາຍໆ ຂອບໃຈຫຼາຍໆ. ຂໍທ່າແດ່ ຂໍທ່າປະຈຳແດ່ ກັບທີມເທີໂບສະຕັນລາວທີມເນາະ ເປັນທີມທຳອິດເລີຍ ແລະ